VVK ວີລັອກເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ແມ່ນມື້ພິເສດໜ້ອຍໜຶ່ງເນາະ ອ້າຍໂສລາວຈັດຍ້ອນຫຼັງວັນເກີດໃຫ້ເຮົາເນາະ ແຕ່ວ່າດີໃຈຫຼາຍເນາະ. ມື້ນັ້ນລາວຜັດໝີ່ໃຫ້ເຮົາ ແຕ່ວ່າມື້ນີ້ລາວເລີຍຈັດຍ້ອນຫຼັງໃຫ້ ລາວວ່າໝີ່ຜັດໜ້ອຍໂພດ ບໍ່ພໍກັນກິນ ລາວກໍເລີຍຈັດຍ້ອນຫຼັງໃຫ້ມື້ນີ້. ດຽວເຮົາຊິມາເບິ່ງບັນຍາກາດ ອ້າຍໂສລາວຈັດຍ້ອນຫຼັງວັນເກີດໃຫ້ເຮົາເນາະ ວ່າລາວຮັກນ້ອງຮັກໜຸ່ມ ລາວກໍເລີຍສັ່ງງົວປິ່ນມາໃຫ້ເນາະ. ສະບາຍດີ. ມື້ນີ້ນິວກໍມານຳເນາະ ອ້າຍໂສລາວຈັດຍ້ອນຫຼັງວັນເກີດໃຫ້ ໃຫ້ແຫວເນາະ ລາວກໍເລີຍຈັດປີ້ງບັບຟາໂລໃຫ້ເນາະ ແມ່ນບໍ່ວະ? ບັບຟາໂລ ແມ່ນ. ຄວາຍບໍ່? ເຮີ້ຍ ອັນນັ້ນຄວາຍ ອັນນີ້ງົວຄາວເນາະ ແມ່ນບໍ່? ຄາວແມ່ນແຫຼະ. ຄາວປິ່ນ ຄາວ ຄາວປິ່ນເນາະ. ປາດ ໜັງກອບໆເນາະທຸກຄົນເນາະ ຄາວເປັນໂຕເລີຍເນາະ. ໂອ້ຍ ເຂົາເຈົ້າເຮັດເພາະ ໂອ້ ປ່ຽນອາຊີບບໍ່? ເປັນມືປິ່ນງົວເນາະ. ໂອເຄເນາະ ດຽວໄປເບິ່ງບັນຍາກາດລາວເຮັດຈັດຍ້ອນຫຼັງວັນເກີດໃຫ້ເຮົາເນາະ. ນີ້ກໍເປັນແຂກຜູ້ທຳອິດຂອງເຮົາເນາະ ເປີດສາກກ່ອນແລ້ວ. ໂອ້ ຫິວເນາະ ກິນກ່ອນໝູ່. ອັນນີ້ແມ່ນເນາະ ບັນຍາກາດເຫັນບໍ່ ມີໂຕະ ຕັ້ງໂຕະຕັ້ງຢ່າງ ເຫັນບໍ່. ຂອບໃຈເນາະ ຂອບໃຈຫຼາຍເນາະ ອ້າຍໂສທີ່ຮັກນ້ອງໜຸ່ມທີ່ຈັດຍ້ອນຫຼັງວັນເກີດໃຫ້ແຫວເນາະ ດີຫຼາຍ. ບໍ່ແມ່ນ ເນາະ ຖືວ່າລາວຮັກນ້ອງຮັກໜຸ່ມ ລາວກໍເລີຍຈັດມື້ນັ້ນ ລາວຜັດໝີ່ໃຫ້ບໍ່ພໍກັນກິນເດ້ເນາະ. ຝັ່ງນີ້ກໍຊິມີກຸ້ງປີ້ງ ທອດລູກຊີ້ນ ຮອດດອກ ແລ້ວກໍທອດປີ້ງໄກ່ ແລ້ວກໍເມນູທີ່ເຮົາມັກທີ່ສຸດເປັນເຂົ້າປຸ້ນເນາະ. ອ້າຍໂສລາວຮູ້ວ່າເຮົາມັກກິນເຂົ້າປຸ້ນ ເຂົ້າປຸ້ນເດ້ ເຂົ້າປຸ້ນ. ປາດ ໃຫ້ທຸກຄົນເນາະ ແຊບເດ້ ແມ່ນ ແຊບເດ້ ອ້າຍໂສເລີຍ ປຸ້ນກັບອັນນີ້ແຊບ ແມ່ນໆເນາະ. ແຕ່ວ່າເມນູກໍຊິມີຕຳບັກຫຸ່ງນຳນະທຸກຄົນເນາະ. ໂອ້ຍ ຂອບໃຈອ້າຍໂສເດີທີ່ຈັດຍ້ອນຫຼັງວັນເກີດໃຫ້ເນາະ ດີໃຈຫຼາຍເນາະ. ມາເນາະ ເຮົາຊິມາຊີມເຂົ້າປຸ້ນກ່ອນໝູ່ເນາະ. ເຮົາຕ້ອງຟ້າວກິນກ່ອນ ເພາະວ່າຈັກໜ່ອຍດີເຈລາວຊິເປີດເພງນີ້ ຕິດລິຂະສິດເດ້ ເປັນແຖວເດ້. ອັນແລກຕ້ອງດົມກິ່ນ ຫອມເນາະ ຫອມກິ່ນປາແດກ. ມາພີ່ນ້ອງ ແບ່ງໄວ້ ໂອ້ ບໍ່ກິນ ຈົ່ງໄວ້ກິນໝູ່ ນັບບໍ່ໄດ້ແລ້ວເດ້ບັດນີ້ ແຂກຫຼາຍເດ້. ມາເລີຍ. ໂອ້ ເຈ້ຍ ມີແຟນວະ ກ່ອນແຟນອີກວະ ຄິດຮອດເຈົ້າເຈ້ຍບໍ່? ບໍ່ນຳກັນ. ໄປຈ່ອຍເຮັດ ກິນກັບເຂົ້າປຸ້ນນີ້ຄັກ. ໂອ້ ມີແຕ່ຢູທູບເບີເນາະ. ຊ່ວງນີ້ບໍ່ຄ່ອຍມາອອກເດີ. ເຂົາວ່າຄົນຢຽບອັນນັ້ນ ເປັນແຜຢູ່ຕີນຫ້າມກິນງົວ ຍ້ອນ ມັນຊິເປືອງ. ເຈົ້າແຊບ ເຈົ້າແຊບ ແຊບ ແຊບ ນີ້ນະ ເນາະ ຕອນນີ້ເຊຟເພິ່ນກຳລັງຊອຍໃຫ້ກິນ. ດຽວເຮົາມາຊີມເບິ່ງກ່ອນເນາະ. ກອບຄັ້ງແລກ. ໂອ້ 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 ທຸກຄົນໄດ້ຍິນສຽງບໍ່? ໂຄດກອບເລີຍ. ຈະຈ້ຳແຈ່ວໜຶ່ງ. ແຊບບໍ່? ອ້າຍລາວວ່າ ສູກໍມີໂຕະ ສູຄືໄປນັ່ງກິນຢູ່ໂຕະ. ແຊບບໍ່? ແຊບອີ່ຫຼີ. ແຊບ. ນີ້ ເລີດໆເລີຍລະ. ໂອ້ ຄັກໆ ເດີ ເດີທຸກຄົນ. ອັນນັ້ນນະ ໃສ່ອັນນັ້ນນີ້ຫຼາຍຖ້ວຍ ມີແຕ່ຄົນເຮົາເອງບໍ່ໄດ້ມີໃຜ. ແມ່ນ. ເຮັດໂຕເທົ່າໃດ? 4 ລ້ານ 5. ອ້າວ ເບີໜຶ່ງ. ເທົ່າໃດນີ້ ງົວໂຕນີ້? 4 ລ້ານ 5. 4 ລ້ານ 5. ແຕ່ລາວບອກມິນວ່າເທົ່າໃດກໍ 7 ລ້ານ. ແຕ່ເບິ່ງເງິນກູໄປ 10 ລ້ານ. ຮະ ຕົວະເມຍແລ້ວ ຕົວະເມຍແລ້ວ ຕົວະເມຍ. ໂອ້ ຕາຍຄັບ. ງົວ 4 ລ້ານ 5 ແຕ່ເອົາເງິນນຳ ບອກເມຍວ່າ 7 ລ້ານ. ໂອ້ ຕ້ອງໄປຖາມໄອ້ໂຊໃໝ່ລະ. ຕ້ອງໄປຖາມໄອ້ໂຊໃໝ່ລະ. ໃດກະຢ່າເນາະ ກໍຂອບໃຈອ້າຍທີ່ຮັກນ້ອງເນາະ ຈັດຍ້ອນຫຼັງວັນເກີດໃຫ້. ຄືວ່າຂອບໃຈອ້າຍ. ແມ່ນ ຕັ້ງກ້ອງຖ່າຍ ບໍ່ໄດ້ຕັ້ງນະ ບໍ່ໄດ້ມີ ບໍ່ໄດ້ຖ່າຍ. ເພື່ອນນີ້ ໂອ້ຍ ບໍ່ແມ່ນ ພູດກ້ອງເພິ່ນວ່າ ຜູ້ໃດ ແບບຈ້ຳແຈ່ວ ຜູ້ໃດທີ່ຢາກເບິ່ງມຸມໃກ້ກໍມາເບິ່ງຊ່ອງໄມ້ ຊ່ອງໄອ້ກົບ ຊ່ອງອັນນີ້ເນາະ. ແມ່ນບໍ່? ຍັງບໍ່ໄດ້ກິນ. ນີ້ ໂຕກະດູກອ່ອນນີ້ຍັງບໍ່ໄດ້ຂາດເລີຍ. ງົວນີ້ແມ່ນ 4 ລ້ານ 5. 4 ລ້ານ 5 ຖືກປະມານສອງ ອີຫຍັງ ອີຫຍັງ ກູເວົ້າກັບຊ່ອງກູ. ງົວນີ້ລາຄາ 4 ລ້ານ 5 200 ຫຼຽນ. ຢູ່ເມກາ 200 ຫຼຽນໄດ້ບໍ່ງົວໂຕໜຶ່ງ? ບໍ່ ບໍ່ ເມກາບໍ່ໄດ້ເດີ. ຮະ? ໄປຊິແມ່ນນະ. ບໍ່ ເປັນໂຕ ເປັນໂຕມັນຂ້າບໍ່ໄດ້ເນາະ ຢູ່ເມກາເນາະ ປີ້ງແນວນີ້. ບໍ່ເຄີຍຢູ່. ຂ້ອຍອີ່ມເຂົ້າປຸ້ນແລ້ວ. ລອງແຈ່ວຕັບເບິ່ງ. ຢູ່ແລ້ວເດ້ນີ້. ໂອ້ ບໍ່ຫຍັງ ໄປກ່ອນ. ອູ້ ໜັງງົວ. ເອື້ອຍຈອຍໄປແປງແລ້ວບໍ່ລົດ? ໂຕນ້ອງໄປຕຳວານນີ້ຕົວະ ແມ່ນບໍ່? ບໍ່ແມ່ນ ບໍ່ແມ່ນເນາະ ເວົ້າຫຍອກກັນວ່າ ໄປຕຳໝາກງົວເຂົ້າມາພຸ້ນລະ. ອັນນີ້ອີ່ຫຍັງນີ້ນາງນ້ອຍ? ອົບ ທຸກຄົນຊິສົງໄສວ່າເປັນຫຍັງຄືມາຈຸ້ມກັນຢູ່ນີ້. ກໍມີແຕ່ຊ່ຳນີ້ແຫຼະເນາະແຂກ ມີແຕ່ຊ່ຳນີ້ ມີແຕ່ຄົນໃນເຮືອນກັນເອງເນາະ. ແຕ່ອ້າຍບິກບໍ່ທັນໄດ້ມາເນາະ. ດົນແລ້ວເຂົາຈະບໍ່ເຫັນເຈົ້າແບບສະບາຍດີຫັ້ນນະ. ສະບາຍດີ. ຕາມອ້າຍນ້ອງ ສອງອ້າຍນ້ອງ ສອງອ້າຍນ້ອງພາກິນ. ຢຸດ ຢຸດ ຂອງພໍ່ຕົວນີ້. ອ້າວ ໂອ້ ຕາຍ. ເຮັດໄດ້ຂອງດີເຈ. ເອີຍ ເກມມາເປີດເພງເນາະ. ບໍ່ ດີເຈຈະຂຶ້ນ 8 ໂມງເຄິ່ງ ອັນນີ້ຊົ່ວໂມງໜຶ່ງ. ໂອ້ ມີໂມງແລ້ວໃດ໋. ອັນນີ້ກໍມີ ມິສຢູນິເວີສເນາະທຸກຄົນເນາະ. ໄປຂາຍດີບໍ່ເສື້ອຊ່ວງນີ້? ເສື້ອນອນຢູ່ຫັ້ນນະ. ໂອ້ ເຫັນເຂົາໂປຣໂມດ. ບໍ່ແມ່ນຂ້ອຍ. ເອົາບໍ່ ເອົາບໍ່ແມ່ນບໍ່? ດົນແລ້ວທຸກຄົນບໍ່ໄດ້ຄ່ອຍເຫັນມຸມນີ້ເດ້. ທຸກຄົນຄິດ ທຸກຄົນພໍເດົາອອກຢູ່ວ່າມຸມນີ້ແມ່ນມຸມໃດ? ບາງຄົນກໍຊິຄິດໄດ້ ແຕ່ວ່າບາງຄົນກໍຊິເດົາບໍ່ອອກເນາະ. ຮະ? ເວົ້າກັບກ້ອງເນາະ. ບາງຄົນກໍຊິເດົາບໍ່ອອກ ແລ້ວບາງຄົນກໍເດົາອອກເນາະ. ອັນນີ້ແມ່ນມຸມ ອັນນີ້ແມ່ນເຮືອນເກົ່າອ້າຍໂສ ມຸມເຮືອນເກົ່າຢູ່ບ່ອນນີ້. ແຕ່ກ່ອນມັນເປັນໜອງ ຕອນນີ້ນ້ຳແຫ້ງແລ້ວ. ແຕ່ກ່ອນມັນຊິເປັນສະຕູເກົ່າຢູ່ບ່ອນນີ້. ເຮົາມາຢູ່ກັບອ້າຍໂສຄັ້ງແລກ ເຮົານອນຢູ່ສະຕູບ່ອນນີ້ ເປັນສະຕູໄມ້ເນາະ. ເວລາຝົນຕົກແລ້ວນ້ຳມັນຂຶ້ນ ນ້ຳມັນເຕັມນີ້ ຕ້ອງໄດ້ອອກມາສະນ້ຳອອກ ສະນ້ຳອອກຈາກສະເນາະ ເພາະວ່າຄັນມັນເຕັມມັນຊິຖ້ວມສະຕູເນາະ. ແປັບດຽວໜຶ່ງເນາະ ເວລາແປັບດຽວ ແລ້ວກໍນີ້ ແລ້ວກໍກໍ່ເຮືອນໃໝ່ແລ້ວ. ແຕ່ກ່ອນຝານັ້ນຍັງເປັນທົ່ງນາຢູ່. ເຮົາກໍອີ່ມແລ້ວເນາະ ເພາະວ່າກິນເຂົ້າປຸ້ນຖ້ວຍດຽວ ອີ່ມລະ ອີ່ມເຂົ້າປຸ້ນ. ງົວກໍໜ້າຈະພຸ້ນແຫຼະ ໄວ້ຕອນເດິກໆພຸ້ນນະຈັ່ງກິນ. ເມື່ອກີ້ນີ້ຄົນກໍເຫັນເນາະ ບັນຍາກາດ ພາກັນແວ່ຊິມກ່ອນນະ ແວ່ຊິມກ່ອນ ແລ້ວເດິກໆແລ້ວຈັ່ງກິນກັນອີກ ເພາະວ່າແຂກກໍບໍ່ໄດ້ມີໃຜເນາະ ມີແຕ່ທີມງານກັນເອງຢູ່ນີ້ແຫຼະ ຄອບຄົວ. ເຮົາກໍຈັດແບບນ້ອຍໆເນາະ. ມື້ນີ້ກໍວັນເກີດອ້າຍໂສເນາະ ເຮົາເວົ້າຫຍອກຊື່ໆ ບໍ່ແມ່ນວັນເກີດເຮົາ. ໂດຍພໍ່. ຮະ? ຕູ້ໃຫຍ່ຫວາ? ເຊື່ອມຕູ້ບໍ່? ໂດຍ ໂດຍ. ເນາະ ອີ່ພໍ່ບອກເຮົາໄປເປີດເພງແລ້ວ. ດຽວເຊື່ອມຕູ້ເປີດເພງໃຫ້ອີ່ພໍ່ກ່ອນ. ພໍ່ເປີດແລ້ວບໍ່ນີ້? ມາ ດຽວລູກເຊື່ອມໃຫ້. ເບິ່ງ ມາ ມາ ລູກເບິ່ງໃຫ້. ອີວີຫວາ? ແມ່ນບໍ່? ອີວີຫວາ? ທາງເພິ່ນດີເຈກຳລັງຊິຂຶ້ນແລ້ວເພິ່ນວ່າ ດີເຈກຳລັງຊິຂຶ້ນແລ້ວ ຟ້າວຖ່າຍຄລິບເດ້ ວ່າຊັ້ນ ຕິດລິຂະສິດເດ້ເພິ່ນວ່າ. ຮຽບຮ້ອຍເນາະ ດີເຈຂຶ້ນແລ້ວເດີ. Happy birthday ຢູ່ດີມີແຮງເດີອ້າຍ. 36 34 36 34 ຊື້ເລີຍ ມື້ອື່ນ 36 34. ໂອ້ ຊື້ເລກ. ໂອ້ ມື້ນີ້ມີໜຶ່ງຮ່ອມໜຶ່ງ ແລ້ວກະ ໂອ້ ບ່າວຄຳສີ ບໍ່ເຫັນດົນ ຫາຍໂຕໄປໃສມາ? ໄປໃສມາ? ໂອ້ ໄປສາບປູນ. ໂອ້ ສາບປູນ. ບໍ່ໄດ້ນະ ບໍ່ມີເງິນກິນເຂົ້າ. ໂອ້ ກ່ອນໜ້າໂຕໃສແຕ່ເຊົາໃສ່ຄຣີມບຸນໂພກ ໜ້າດີ. ເອົ້າ ອັນໃສ່ແຕ່ກ່ອນນີ້ປ້າເຂົ້າປາກ. ຖືວ່າມື້ນີ້ ແມ່ບຸນລ້ຳເດ ເຊົາກິນ ເຊົາກິນສີນີ້. ຖືວ່າມື້ນີ້ກໍເປັນກຽດຫຼາຍເນາະ ເປັນກຽດຫຼາຍທີ່ມີສິລະປິນດັງມາຈາກທາງຝັ່ງຕ່າງປະເທດເມກາເນາະ ສິລະປິນດັງລະດັບເບີໜຶ່ງເລີຍເນາະ. ເອົ້າ ຍິນດີຕ້ອນຮັບເນາະ ຈັສຕິນ ບີເບີເນາະ ມາເນາະ. ໂອ້ ຕອນນີ້ ແມ່ນໆ ກ່ອນມາບໍ່ຕ້ອນຮັບເນາະ. ຈີລະກອນຢູ່ ໃສ່ທ່ານັ່ງ ທ່າຍ່າງ ເມຍ ເມຍ. ກໍມີຫຼາຍເນາະ ມີບ່າວໂຕ້ ມີຫຼາຍຄົນເນາະ. ບໍ່ຖ່າຍຫວາ ໄອ້ໜຶ່ງມື້ນີ້ ບ່າວໜຶ່ງບໍ່ຖ່າຍເນາະ. ລາວມາຖ່າຍແຕ່ຕອນເຮົານອນ ລາວຈັ່ງຊິມາຖ່າຍ. ລັກຖ່າຍຕອນເຮົານອນ. ຄລິບກໍມີແຕ່ສ່ຳນັ້ນນະ. ມາເນາະ ຕອນນີ້ກຳລັງຊິມາເປົ່າເຄັກເນາະ. ຂອບໃຈເດີທີ່ເຮັດຍ້ອນຫຼັງວັນເກີດໃຫ້ ຂອບໃຈຫຼາຍໆເດີ. ເຮີ້ຍ ນັກຂ່າວຫຼາຍເນາະ. ດາລາເດ້ ດາລາເດ້ ນັກຂ່າວຫຼາຍເນາະ. ນັກຂ່າວຫຼາຍ. ອັນນີ້ມາຈາກອັນນັ້ນ ຊ່ອງຄຸນຈິດດີ ຄຸນຈິດດີ ອະມະລິນ ອະມະລິນ ອະມະລິນທີວີ ອໍ ອະມະລິນທີວີ. ເປົ່າຕົວໃດເນາະນີ້ ເປົ່າຕົວໃດກ່ອນກໍໄດ້ ເອົາຕົວໃດກໍໄດ້. ເດີ ເປົ່າລູກ ເອີ ເປົ່າ ຟິວສາຊອບເປົ່າເຄັກ. ເອົາ ເອົາເລີຍ ເອົາ ເປົ່າ ໄມ້ຄິ້ວເດີ ເປົ່າ ເປົ່າ ນິ່ງເລີຍ. Happy birthday ເດີ ລຸງພົນກັບປ້າແຕນເດີ. ຢູທູບເບີກັບໄປເດີ. ບໍ່ແມ່ນແລ້ວ ບໍ່ແມ່ນແລ້ວ ລຸງພົນກັບປ້າແຕນ. ອັນນີ້ຊິເປົ່າອີກ ບ່າວໂຕ້ ບ່າວໂຕ້ຟີລນັກຂ່າວເລີຍນະ ໄມອັນນີ້. ສະຫວັດດີຄັບ ຄຸນຄິດຍັງໄງບ້າງ? ໂອ້ ຂອບໃຈທຸກຄົນເດີ ຂອບໃຈທຸກຄົນ. ຢ່າລືມໂອນເດີ ມາ ຖ່າຍຮູບນຳກັນກ່ອນມາ. ວັນເກີດໄອ້ໂຊ ເຈົ້າມີຫຍັງຢາກອວຍພອນລາວບໍ່? ຂໍໃຫ້ລ່ຳລວຍເນາະ ຂໍໃຫ້ສຸຂະພາບແຂງແຮງ. ເຫັນດີເນາະ ເຫັນດີກັບບ່າວບິກລາວວ່າ. ໂອ້ ຂໍຄຳອວຍພອນ. ອັນທີໜຶ່ງເນາະ ກະເຫັນດີກັບທາງບ່າວບິກທີ່ເພິ່ນວ່າ ແລ້ວກະອັນທີສອງກະຄືເຫັນຕາມແນວທາງຂອງບ່າວໃຫຍ່ທີ່ເພິ່ນເວົ້າມາ. ທາງການເມືອງເນາະ ມາທາງການເມືອງເນາະ ໂຕນີ້. ໃຫ້ເປົ່າແລ້ວກັນດູ. ມີຫຍັງຢາກອວຍພອນອ້າຍບໍ່? ໂອ້ ຍັງແໜ້ນຢູ່. ຢູ່ນີ້ສອງສາມທິດ ມີຫຍັງຢາກອວຍພອນ? ອວຍພອນໃຫ້ໄອ້ໂຊຫັ້ນແຫຼະ. ມີເມຍສອງຄົນ. ເອົາ ຄືຫຍັງນີ້ ສີດຜົງໃສ່ຈໍ້ພີ້ ສີດຜົງໃສ່ຈໍ້. ເອົາ ກໍມີແຕ່ວ່າວັນເກີດເນາະ ຄົບຮອບ 40 ປີ ກໍຢູ່ດີມີແຮງເນາະ. ຫັ້ນແຫຼະ. ເອົາຫວາ? ໂອ້ ຍັງ 36 40 ເອົາ 34 ຄົນລາວເຖົ້າລະໄດ໋. 36 36 ເພິ່ນຍັງບໍ່ຢາກເຖົ້າ ເພິ່ນກໍວ່າ 34 ຢູ່ດີມີແຮງເນາະ. ໃຫ້ອາເລັກ ອາເລັກຮຽນຢູ່ຈີນເນາະ ໃຜກໍຮູ້ເນາະ. ອັນ ໃຫ້ອາເລັກອວຍພອນເປັນພາສາຈີນ ແລ້ວໃຫ້ອ້າຍບິກແປ. ໂອເຄ ໂອເຄ ດຽວຊິແປໃຫ້ເນາະ. ໂອເຄ 大哥 生日快乐. ນິໄສຄວາຍໆ ຫາກະປ່ຽນເດີໂຊ ໃຫ້ນອນມີຄວາຍນຳໜ້ອຍໜຶ່ງເດີ. 万事如意 身体健康. ຕອນນັ້ນຈື່ໄດ້ບໍ່ ຕອນນັ້ນທີ່ເຈົ້າບໍ່ທັນເອົາເມຍນະ ເຈົ້າເຮັດຫຍັງໄວ້ແດ່ໂຊ? ໂຄດຍາວ. 工作完成. ແຕ່ວ່າຕອນນີ້ໂຊກໍເລີ່ມດີແລ້ວເບິດທຸກຢ່າງເນາະ ກໍອວຍພອນໃຫ້ສຸຂະພາບແຂງແຮງເນາະ ເພິ່ນວ່າ. ເວົ້າເລີຍ ເວົ້າເລີຍ ເວົ້າເລີຍ. ໂອເຄ ສຸດທ້າຍ 最后了，我就跟你说这样，就是祝你未来的做什么事都很成功和那个 ໂອ້ 快乐就 OK 了。 ລາວຈະເວົ້າວ່າເຊົາໃຊ້ເມຍຫຼາຍ ແລ້ວກະບໍ່ໃຫ້ຮ້າຍພໍ ໃຫ້ເວົ້າມ່ວນໆ ອີ່ສັງ ລາວວ່າ ຈັ່ງໃດກະໃຫ້ສຸຂະພາບແຂງແຮງໃນວັນເກີດເນາະ ຊ່ຳນີ້ແຫຼະ ແມ່ນບໍ່? ໂອເຄ ມີໂອເຄນຳເດ້. ມີຫຍັງອວຍພອນນ້ອງເຂີຍບໍ່? ນ້ອງເຂີຍ ກໍຢາກໃຫ້ມັນຟັງຄວາມເມຍເດ້. ໂອ້ຍ ຢາກເປັນວ່າ ແລ້ວກໍຢ່າສູ່ບ່າວໃຫຍ່ຫຼາຍ. ບໍ່ ອັນນີ້ໃຫ້ເປົ່າເອົາເດີ ໄອ້ໂຊລະວັງຄລິບເດີ. ນັ້ນແຫຼະ ກໍໃຫ້ໂຊຫາເງິນລ້ຽງມິນຫຼາຍໆເນາະ ລ້ຽງມິນ ລ້ຽງຟິວ ລ້ຽງເຟອີກ. ກ່ອນອື່ນໝົດເນາະ ກໍສະບາຍດີ. ໂອ້ ມາທາງການວ່າ ກ່ອນອື່ນໝົດນະ ສະບາຍດີ ທາງການວ່າ. ເອົ້າ. ກ່ອນອື່ນກໍໃຫ້ເພິ່ນສຸຂະພາບແຂງແຮງແຫຼະເນາະ. ໂອ້ ແມ່ນນະ. ມີແຕ່ຄວາມສຸກກາຍສະບາຍໃຈ. ລູກອອກມາກໍໜ້າຮັກ ໜ້າຮັກ. ສຸຂະພາບຮ່າງກາຍເຂັ້ມແຂງ ແລະ ໃຫ້ລ່ຳລວຍ ລ່ຳລວຍ. ກະຂໍໃຫ້ເຈົ້າພາບຈົ່ງຈະເລີນ. ເອົາ ມີຫຍັງຫຼາຍກະໃຫ້ລູກເນາະ ເກີດມາກະສຸຂະພາບແຂງແຮງ ແຂງແຮງຄືພໍ່ມັນຫັ້ນແຫຼະ. ແຕ່ວ່າລູກຊາຍຊິຄືພໍ່ມັນເດີ. ເປັນຫຍັງ? ມັນສ້າງວີລະກຳມາຫຼາຍແລ້ວ ຂີ້ຄ້ານຫາວີລະກຳພໍ່ມັນ ເຈັບຫົວແຫຼະ. ອັນນີ້ມັນສິນນ້ອງຂອງຜູ້ ລືມ ອ້າຍຂອງຜູ້ນັ້ນເນາະ ຜູ້ນັ້ນນ້ອງ ຜູ້ນີ້ອ້າຍ. ເອົາ ມີຫຍັງຢາກອວຍພອນໃຫ້ໂຊບໍ່ ເນື່ອງໃນວັນເກີດ? ເຊົາເວົ້າເລື່ອງອະດີດນ້ອງໄດ້ບໍ່? ແນວດຽວຫັ້ນແຫຼະ. ບອກບັກນີ້ນຳ. ມຶງສ້າງຫຍັງອະດີດ? ເຊົາເວົ້າເລື່ອງອະດີດນ້ອງຊະ. ອວຍພອນລາວ. ຂໍໃຫ້ໄອ້ບິກແຂງແຮງ. ເຮີ້ຍ ໄອ້ໂຊ. ຂໍໃຫ້ໄອ້ເປົາ. ໄອ້ໂຊ. ໄອ້ໂຊ. ຂໍໃຫ້ໄອ້ໂຊຮຽນເກັ່ງໆ ເສັງໃຫ້ໄດ້ ເສັງຈົບ ມ.7 ວັນທີ 16 17 18 19 ນີ້ ຂໍໃຫ້ໄດ້ບັກ 10 ບັກ 10 ບັກ 10 ບັກ 10. ໃຜກໍໄດ້ໃນປາກເຊເນາະ. ຫຍັງເກາະ? ແອ ໃຜມັກເພເດີ ຂ້ອຍຮັບສັ່ງເຄື່ອງ. ເອີຍ ອັນນີ້ແຊັດ ຮັບສັ່ງເຄື່ອງ ມີທຸກແບບ. ວັນດາ ມີຫຍັງຢາກອວຍພອນລຸງໂຊບໍ່? ລຸງໂຊບໍ່? ຢາກໃຫ້ລຸງໂຊອີຫຍັງ? ຢາກໃຫ້ລຸງໂຊຖືກເລກບໍ່? ຢາກໃຫ້ລຸງໂຊມີເມຍໃໝ່ອີກບໍ່? ອວຍພອນວັນເກີດໄອ້ໂຊແບບຟີລແບບເວົ້າຄຳບູຮານແດ່ ຟີລແບບຫຍັງ ອວຍພອນນະ. ຂໍໃຫ້ໄອ້ໂຊມີຄວາມຜາສຸກ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ. ກ່ອນອື່ນໝົດຮຽນເນາະ ຮຽນໝູ່ຄູ່ນັ້ນເບິດສູ່ຄົນເນາະ ຢູທູບເບີເບິດສູ່ຄົນເນາະ. ມື້ນີ້ມາຮ່ວມງານໄອ້ໂຊພະນະເນາະ. ງານຫຍັງ? ກະງານວັນເກີດ ງານວັນເກີດ. ກະຢູ່ກັບໄອ້ໂຊມາດົນແລ້ວວ່າຊັ້ນຊະ. ກະຂໍໃຫ້ພອນໃຫ້ອ້າຍເນາະ ສຸຂະພາບແຂງແຮງເນາະ ແລ້ວກະປັງໆ ປັງໆ ເຮັດເພງຫຍັງຂຶ້ນມາກະໃຫ້ ປັງໆ ປັງໆ ນີ້ຍິງປືນໄດ້ນີ້ ໃຫ້ 10 ລ້ານວິວ ໃຫ້ 100 ລ້ານວິວຄືເກົ່າເນາະ ແລ້ວກະຮຸ່ງເຮືອງ ຮຸ່ງເຮືອງຕະຫຼອດໄປເນາະ. ໂອເຄເນາະ. ໂອເຄ ສ່ຳນີ້ແຫຼະ ແລ້ວກະໃຫ້ອ້າຍສຸຂະພາບແຂງແຮງເນາະ. ກະໃຫ້ເພິ່ນອາຍຸໝັ້ນຂວັນຍືນຄືເກົ່າເນາະ. ກະໃຫ້ເພິ່ນສຸຂະພາບເຂັ້ມແຂງ ແລ້ວກະເຊົາໃສ່ລູກນ້ອງແດ່. ເຊົາໃສ່ລູກນ້ອງ. ກະເຊົານອນເດິກ ຕື່ນຂຶ້ນມາໃຫ້ອຸ້ມຟິວແດ່ ໃຫ້ຄືແຕ່ກີ້ຫັ້ນນະ. ມີແຕ່ອັນ ກະຄືຢາກໃຫ້ເພິ່ນລ່ຳລວຍ ລ່ຳລວຍເນາະ ມີຫຍັງກະແບ່ງປັນກັນແດ່ເດີ. ເອົາ ຄືແບ່ງປັນບໍ່? ຄືກະຂອບໃຈເນາະ ທີ່ຜ່ານມາ ຢູ່ນຳກັນຕັ້ງແຕ່ຕົ້ນຈົນຮອດປັດຈຸບັນເນາະ. ກະມີແຕ່ເພິ່ນລ້ຽງເຂົ້າເນາະ ຂອບໃຈເພິ່ນຫຼາຍໆເນາະ. ເງິນກະບໍ່ຈົກພໍກີບເນາະ. ຄັນແຕ່ງເມຍອີກນີ້ເຊີນລາວຢູ່ບໍ່ນີ້? ເຊີນ. ໂອ້ ເຊີນເນາະ. ເພິ່ນ ເພາະວ່າເພິ່ນເປັນເຖົ້າແກ່ແນວໂຮມເນາະ. ແຕ່ຄົງຊິບໍ່ໄປອີກດອກ ເພາະວ່າ ຄົງຊິບໍ່ ຫຼາຍຄົນຫຼາຍ ມັນຍັງບໍ່ທັນຄົບໂລ. ກະມີແຕ່ສ່ຳນີ້ແຫຼະ. ເຊົາໃສ່ ເຊົາຮ້າຍນ້ອງໆແດ່ເດີ. ໃຫ້ໂຊຢູ່ດີມີແຮງເນາະ ກະຄືເຮົາວ່າກັນຫັ້ນແຫຼະ. ຄັນແບບວ່າຂ້ອຍແກ້ເພຈໃຫ້ໄດ້ກະຄົນລະເຄິ່ງ. ໄດ້ແລ້ວບໍ່ຕອນນີ້ ມີໂອກາດຢູ່ບໍ່? ກະມີໂອກາດຢູ່ ແຕ່ວ່າຕ້ອງຖ້າຮອດວັນທີ 11 ເນາະ. ຈັ່ງໃດກະຂອບໃຈອ້າຍຫຼາຍໆແຫຼະ ທີ່ແບບໃຫ້ເຮົາມາຫຼິ້ນຢູ່ນີ້ທຸກມື້. ເງິນກີບໜຶ່ງກະບໍ່ໄດ້ຈົດ ເອີຍ ເງິນກີບໜຶ່ງກະບໍ່ໄດ້ຈົດ ບໍ່ໄດ້ຈົກ ແລ້ວກະຕູດ ມາຕູດຢ່າງດຽວ ມາຕູດຢ່າງດຽວ. ຈັ່ງໃດກະຂອບໃຈອ້າຍຫຼາຍໆແຫຼະ ກະເປັນປີແລກທີ່ຂ້ອຍມາວັນເກີດລາວ ແຕ່ກະຮູ້ຈັກກັນດົນແລ້ວແຫຼະ. ຄືວ່າແຫຼະອ້າຍເອີຍ ຄົນລະເຄິ່ງຄືເກົ່າ. ເອົາ ຂໍໄອ້ໂຊເນາະ ຄົບຮອບ 44 ປີເນາະ. 46 46. ໂອເຄ 46 ປີເນາະ. ເອົາຍັງ ກະຂໍໃຫ້ມີແຕ່ສິ່ງດີໆເນາະ ເພງກະເຮັດໃຫ້ດັງເນາະ ບາດນີ້ເນາະ. ເຮົາກະບໍ່ມີຫຍັງຊິເວົ້າແລ້ວນະ ເຮົາກະຢູ່ນຳລາວນີ້ແຫຼະເຮົາ. ເອົາ ຕາເຈ້ເດ້ຊະ? ຍັງວ່າ ມັນມີແຟນແລ້ວ ມັນຖິ້ມ ມັນຖິ້ມເຮົາແລ້ວ. ເຮົາກະເລື້ອຍໆແລ້ວເຮົານະ ເຮັດຄືເກົ່າແລ້ວ. ເອົາ ວັນເກີດໄອ້ໂຊມື້ນີ້ກະຂໍໃຫ້ເຮັງໆປັງໆ ຊ່ວງນີ້ການງານ ເຊື່ອວ່າ ປັງໆນີ້ ເຊື່ອວ່າ ໂອ້ ປັງໆ ຊ່ວງນີ້ເຊື່ອວ່າປັງຢູ່ແລ້ວເນາະ ເພາະວ່າ ແຕ່ວ່າກະໃຫ້ປັງຂຶ້ນໄປອີກ ເພາະວ່າ ຕອນນີ້ລາວກໍຊິມາເຮັດສະຕູຢູ່ນີ້ເນາະ. ລາວກໍບອກຢູ່ວ່າ ຄັນມາສ້າງຜົນງານອີ່ຫຍັງກໍສ້າງນຳກັນອີ່ຫຍັງນະ ກໍຂອບໃຈ ຂອບໃຈອ້າຍໂສທີ່ວ່າເລັງເຫັນວ່າຊີ້ຊະ ແບບວ່າຢາກຜັກດັນສິນລະປິນທີ່ວ່າຢູ່ພາກໃຕ້ອີ່ຫຍັງປະມານນີ້ ກໍຂໍໃຫ້ສິ່ງທີ່ລາວຫວັງໄວ້ກໍຂໍໃຫ້ປະສົບຄວາມສຳເລັດ. ສະຕູແລ້ວບ່າວແປັບແລ້ວແຫຼະ ສະຕູແລ້ວກໍອາດຈະຂໍມາສິງຢູ່ນີ້ນິດໜຶ່ງ ມາຕູດນິດໜຶ່ງ ເພາະວ່າເຮົາກໍຍັງບໍ່ໄດ້ມີຜົນງານອີ່ຫຍັງທີ່ວ່າເດັ່ນໆ ແຕ່ວ່າຫຼັງໆມາກໍອາດຈະມີອີ່ຫຍັງນະ ປະມານນີ້. ບ່າວແປັບນີ້ສຽງມ່ວນເນາະ ມ່ວນແຕ່ຕອນ ບໍ່ເມົາ ສຽງ ມ່ວນແຕ່ຕອນບໍ່ເມົາ ຄັນເມົາມາກໍຄືຄາຣາໂອເກະທົ່ວໄປເລີຍ. ຕອນນີ້ເຮົາຢູ່ກັບພໍ່ອ້າຍໂສເນາະ ບໍ່ມີໃຜເຄີຍຖ່າຍຄລິບກັບພໍ່ໄດ້ເນາະ. ມື້ນີ້ພໍ່ ວັນເກີດອ້າຍໂສ ພໍ່ຮູ້ສຶກແນວໃດ? ວັນເກີດເພິ່ນ ວັນເກີດລູກຊາຍ. ແລ້ວລາວລູກຊາຍຜູ້ທີເທົ່າໃດນີ້? ຜູ້ທີສອງແຫຼະ. ຜູ້ທີສອງເນາະ. ມື້ນີ້ພໍ່ລາວກໍມ່ວນເນາະ ແຂກມາເຮືອນຫຼາຍເນາະ ເປີດເພງໃຫ້ຟັງ. ທັງໝູ່ລູກໝູ່ ພໍ່ມີຫຍັງຢາກອວຍພອນອ້າຍໂສບໍ່? ໃຫ້ຢູ່ດີມີແຮງຫັ້ນແຫຼະ ສຸຂະພາບເຂັ້ມແຂງ ແຂງແຮງ ຕົວນັ້ນແຫຼະ. ເນາະ ດີໃຈເນາະ ຖືວ່າແຕ່ກ່ອນຕອນດັງກະ ລາວກໍເວົ້າທຸກມື້ວ່າ ໂອ້ ຢາກໄດ້ຫຼານແລ້ວ ຕອນນີ້ກໍໄດ້ແລ້ວເນາະ ສອງຄົນພຸ້ນ. ບຸນຈົບເສຍແລ້ວ ໄດ້ເປັນຜູ້ດີ ຊາຍໜຶ່ງຍິງໜຶ່ງ. ພໍດີຊາຍໜຶ່ງຍິງໜຶ່ງເນາະ. ອັນນີ້ແມ່ນເອື້ອຍກົກເນາະ ເອື້ອຍກົກຂອງອ້າຍໂສ ແມ່ນເອື້ອຍໃຫຍ່ໃນເຮືອນ. ມື້ນີ້ວັນເກີດນ້ອງຊາຍເດ້ ອວຍພອນລາວແດ່ ອັນນີ້ນະ. ເອື້ອຍຈອຍເຄີຍຖ່າຍຄລິບບໍ່ວະ? ແຕ່ອ້າຍໂສເຮັດຄລິບມາຄັ້ງແລກເນາະ ທີ່ລາວໄດ້ຖ່າຍຄລິບ. ຖ່າຍ ບໍ່ໄດ້ຖ່າຍ. ບໍ່ມັກເຂົ້າກ້ອງເດ້. ໂອ້ ເຂີນກ້ອງ ອາຍກ້ອງ. ແມ່ນ ຂ້ອຍບໍ່ມັກອອກໂຊຊຽວ. ເວົ້າບໍ່ໄດ້ ບາງທີອອກປຶບ ລັງເລີຍຈັ່ງຊີ້ນະ ເປັນຄົນລັງເລີຍເນາະ. ຂ້ອຍບໍ່ຢາກເປັນຄົນດັງ ຂ້ອຍບໍ່ຢາກ ກໍພໍແຮງແລ້ວ. ເອົາ ອວຍພອນອ້າຍໂສ ອວຍພອນອ້າຍໂສ. ເອົາ ເຂີນນີ້ບັດນີ້. ເອົາ ຢາກໃຫ້ສຸຂະພາບແຂງແຮງ ໜ້າທີ່ການງານປະສົບຄວາມສຳເລັດ. ຢ່າຟ້າວຫ້າມກັນຂຶ້ນ ຄ້າຂາຍລ່ຳລວຍ. ໂອ້ ໂອ້ ນ້ອງເຂີຍອ້າຍໂສເນາະ ເປັນຜົວຂອງສາວໄກ່ ຊື່ອ້າຍນົກເນາະ ຊື່ພາສາອັງກິດຊື່ວ່າອ້າຍເບີດເນາະ ເບີດ ເບີດ. ເອົາ ອັນມີຫຍັງອວຍພອນອ້າຍໂສບໍ່ ວັນເກີດລາວ? ມີແຕ່ໃຫ້ເພິ່ນ ໂອ້ ໂດຍ ໃຫ້ຊ່ອງຢູທູບດັງໆຂຶ້ນ ຈະເລີນ ຈະເລີນຂຶ້ນຫັ້ນແຫຼະ. ໂອ້ ໃຫ້ທະລຸ 2 ລ້ານຊັບເນາະ ເພາະວ່າຕອນນີ້ກຳລັງລ້ານປາຍ ຊິຮອດ 2 ລ້ານແລ້ວ. ແມ່ນ ສອງມາກະສຸຂະພາບ. ແມ່ນ ສຳຄັນເດ້ນີ້. ແມ່ນ ສຳຄັນແຫຼະ ເພາະວ່າເຮົາມີສຸຂະພາບແຂງແຮງ ເຮົາກໍສາມາດເຮັດສິ່ງຕ່າງໆຕໍ່ໄປໄດ້. ເບິດລະ ເວລາເມົາ ເວລາເມົາເດ້ ເວລາລາວເມົາເດ້. ເວລາເມົາຫວາ? ເວລາເມົາກະ ວ່າຈັ່ງໃດວະ? ຫາແນວມາແກ້ໃຫ້ລາວໄດ້ ໃຫ້ລາວເຊົາເມົາ. ໂອ້ ເບິດລະ ເບິດລະເນາະ ຖືວ່າຂອບໃຈອ້າຍເບີດເນາະ. ຂອບໃຈ ເນາະ ຂອບໃຈອ້າຍເບີດເນາະ.